ກໍໃນມື້ນີ້ ໃນນາມຂອງປະທານທີມງານວັດທະການ ກໍຄືພະມະຫາສົມປອນ ສຸຈິດໂຕ ພ້ອມດ້ວຍທີມງານ ທັງທີ່ເປັນພະສົງ ແລະກະຄາລະວາດ ໄດ້ເຫັນຄວາມສຳຄັນ ກໍຄືການມອບອຸປະກອນການສຶກສາໃຫ້ກັບນັກຮຽນຢູ່ທາງເມືອງປາກລາຍ ແລະກໍໄດ້ເຫັນບັນຍາກາດທີ່ພະອາຈານມະຫາສົມປອນໄດ້ຕິດຕໍ່ປະສານງານ ວ່າທາງໂຮງຮຽນເພິ່ນຕ້ອງການອັນໃດແດ່ ທີ່ນັກຮຽນເພິ່ນຢາກໄດ້ອີ່ຫຍັງແດ່ ແລ້ວກໍເລີຍມາປຶກສາກັນ. ເມື່ອປຶກສາກັນໄດ້ວຽກໄດ້ງານແລ້ວ ກໍຖືໂອກາດບອກບຸນກັບຍາດໂຍມ ພໍ່ອອກແມ່ອອກ ຜູ້ທີ່ມີຈິດໃຈສັດທາ ມີຄິດຢາກຈະຊ່ວຍເຫຼືອນັກຮຽນທີ່ຢູ່ທາງເຂດນອກ. ແລະໃນທີ່ສຸດກະໃນວັນທີ 21 ທາງທີມງານໄດ້ເດີນທາງມາຮອດເມືອງປາກລາຍ ແຂວງໄຊຍະບູລີ ກໍຄືຢູ່ບ້ານນາໂພ. ກໍຄືມື້ນີ້ ຕອນນີ້ກໍຢູ່ໃນບັນຍາກາດຂອງບ້ານ ໄດ້ກຽມພ້ອມອີ່ຫຍັງທຸກຢ່າງ ກໍມີຄອມພິວເຕີ ມີປຣິນເຕີ ແລ້ວກໍມີປຶ້ມ ມີບິກຕ່າງໆ ເພື່ອຈະກຽມ. ມີນັກຮຽນຢູ່ທັງໝົດຢູ່ 300 ທັງອະນຸບານ ທັງປະຖົມ ແລະ ມັດທະຍົມ ເພື່ອຈະມອບໃຫ້ກັບນັກຮຽນໃນມື້ອື່ນນີ້. ເພາະສະນັ້ນ ຄວາມສຳຄັນ ແລະກະສຳຄັນຢ່າງຍິ່ງກໍຄືເລື່ອງຂອງຄວາມເສຍສະຫຼະຂອງທີມງານ ແລະກະຜູ້ທີ່ມີສ່ວນຮ່ວມທັງຫຼາຍ ທີ່ໄດ້ສົ່ງປັດໄຈ ທີ່ໄດ້ມາຮ່ວມທາງວັດຖຸອີ່ຫຍັງຕ່າງໆ ຖືວ່ານີ້ເປັນປັດໄຈສຳຄັນ. ພວກເຮົາໃນຖານະທີ່ທີມງານກໍຖືວ່າເປັນຕົວແທນມາມອບໃຫ້ກັບໂຮງຮຽນ. ເພາະສະນັ້ນ ຄືແຕ່ລະຄົນກໍມີຄວາມພ້ອມ ແລະກະມີຄວາມພາກພູມໃຈທີ່ໄດ້ມາກຽມໃນງານນີ້ ມີຄວາມພາກພູມໃຈ. ແລ້ວກິດຈະກຳທີ່ສຳຄັນມື້ອື່ນນີ້ກໍຄືຈະມີການບັນຍາຍພິເສດ ກໍມີການມອບອຸປະກອນການສຶກສາຕ່າງໆ. ມື້ນີ້ໄດ້ໄປສຳຜັດບັນຍາກາດ ມາເບິ່ງສະຖານທີ່ແລ້ວ ເກີດຄວາມຮູ້ສຶກປະທັບໃຈຫຼາຍໆຢ່າງ. ເປັນບັນຍາກາດແບບທຳມະຊາດ ຄືກັບບ້ານເຮົາ ທີ່ເຮົາເຫັນຢູ່ໃນເຂດນອກ. ຖືວ່າຄັນຈະນອກມັນກໍບໍ່ນອກປານໃດດອກ ແຕ່ວ່າຖືວ່າໂອເຄແລ້ວ. ເພາະສະນັ້ນນີ້ ຂໍຝາກໃຫ້ກັບຄົນທີ່ກຳລັງເຮັດງານເພື່ອສ່ວນລວມ ເພື່ອສັງຄົມທັງຫຼາຍວ່າ ໂລກເຂົາຕ້ອງການຄົນດີ ຄົນມີນ້ຳໃຈ ຄົນທີ່ເສຍສະຫຼະ. ບາງທີນີ້ ສິ່ງທີ່ເຮົາມອບນີ້ອາດຈະບໍ່ຍິ່ງໃຫຍ່ ແຕ່ວ່າຂໍໃຫ້ສິ່ງທີ່ເຮົາມອບ ສິ່ງທີ່ເຮົາໃຫ້ນີ້ເກີດຈາກໃຈ ທີ່ເກີດຈາກຈິດສ່ວນລຶກຂອງຫົວໃຈເຮົາ ທີ່ເຮົາດ້ວຍຄວາມພາກພູມໃຈ ເອີ້ນວ່າຫົວໃຈທີ່ເບີກບານດ້ວຍການບໍລິການສັງຄົມ ຫຼືວ່າຄົນທັງໂລກ. ຂໍເປັນກຳລັງໃຈໃຫ້ກັບທຸກທ່ານທຸກຄົນ ແລະ ທີ່ສຳຄັນຢ່າລືມຕິດຕາມເບິ່ງຜົນງານຂອງພວກເຮົາທາງທີມງານໃນມື້ອື່ນ ປະມານ 8 ໂມງເປັນຕົ້ນໄປ ຂອງວັນທີ 23 ເດືອນເມສາ ປີ 2562 ຫຼືວ່າປີ ຄ.ສ. 2019 ໃນມື້ອື່ນນີ້. ເພາະສະນັ້ນໃນມື້ນີ້ຕ້ອງຂໍຂອບອົກຂອບໃຈຫຼາຍໆ ທີ່ທາງທີມງານ ແລະກະທາງຍາດໂຍມຜູ້ທີ່ມີສ່ວນຮ່ວມນຳກັນທຸກທ່ານທຸກຄົນ ຂໍອະນຸໂມທະນາ.